ສະບາຍດີທຸກຄົນເນາະ ແລະ ມື້ນີ້ພວກເຮົາຈະມາຕໍ່ເນາະ ເຊິ່ງວິດີໂອນີ້ເປັນວິດີໂອທີ່ຕໍ່ຈາກຂໍ້ທີ 1 ເຊິ່ງເປັນຂໍ້ທີ 2 ຂອງຫ້າຂໍ້ເນາະ ທີ່ເຮົາຕ້ອງຮູ້ກ່ອນການຮຽນພາສາອັງກິດ. ເຊິ່ງຢູ່ໃນຂໍ້ນີ້ເຮົາຈະມາເວົ້າເຖິງເລື່ອງຂອງການປຽບທຽບເນາະ ເຊິ່ງຂໍ້ທີ 1 ເຮົາເວົ້າໄປແລ້ວວ່າ ກ່ອນທີ່ເຮົາຈະຮຽນພາສາອັງກິດນັ້ນ ສິ່ງທີ່ເຮົາຕ້ອງຮູ້ກໍຄື ເຮົາຕ້ອງຮູ້ພາສາລາວເຮົາກ່ອນເນາະ. ເຊິ່ງຢູ່ໃນວິດີໂອທີ່ຜ່ານມາກໍໄດ້ເວົ້າລາຍລະອຽດໄປລຽບຮ້ອຍແລ້ວວ່າ ເຮົາຕ້ອງເຂົ້າໃຈຫຼັກການຕົວໃດແດ່ ຂໍ້ຕົວໃດແດ່. ເຊິ່ງຫຼາຍໆຄົນອາດຈະໄດ້ເບິ່ງເນາະ ແລ້ວພະຍາຍາມທຳຄວາມເຂົ້າໃຈແລ້ວວ່າ ຫຼັກການພື້ນຖານກ່ຽວກັບໄວຍາກອນພາສາເຮົາ ຫຼືວ່າພາສາລາວເຮົານີ້ ມັນມີຫຍັງແດ່ເນາະ, ມີບາງຈຸດທີ່ເຮົາຕ້ອງໄດ້ເອົາໃຈໃສ່. ສະນັ້ນຢູ່ໃນ EP 1/2 ໂຕນີ້ເນາະ ເຊິ່ງເປັນຂໍ້ທີ 2 ທີ່ຄົນສ່ວນໃຫຍ່ມັກລະເລີຍ ກໍຄື ເມື່ອເຮົາບໍ່ມີພື້ນຖານກ່ຽວກັບໄວຍາກອນຂອງພາສາເຮົາແລ້ວ ເຮົາກໍຈະບໍ່ຮູ້ວ່າເຮົາຈະປຽບທຽບຈັ່ງໃດເວລາທີ່ເຮົາຈະໄປຮຽນພາສາອັງກິດ. ສະນັ້ນຢູ່ໃນຂໍ້ທີ 2 ນີ້ເນາະ ຄົນສ່ວນໃຫຍ່ຈະຂາດການປຽບທຽບດ້ານພາສາ. ສະນັ້ນເຮົາລອງໄປເບິ່ງວ່າ ຂໍ້ໃດແດ່ທີ່ເຮົາຄວນຈະປຽບທຽບເນາະ ໃນການທີ່ເຮົາຈະຮຽນພາສາໃດໜຶ່ງ. ຄືເວລາທີ່ເຮົາຈະຮຽນພາສາອັງກິດເນາະ ເຮົາກໍຕ້ອງໄດ້ເອົາພາສາລາວນີ້ແຫຼະໄປປຽບທຽບກັບພາສາອັງກິດວ່າ ມັນຕ່າງກັນແບບໃດ ມັນຄືກັນຢູ່ໃນຈຸດໃດ. ສະນັ້ນເມື່ອເຮົາເຂົ້າໃຈພາສາລາວແລ້ວ ເວລາເຮົາໄປປຽບທຽບບາງຈຸດຂອງພາສາອັງກິດນັ້ນ ເຮົາບໍ່ຈຳເປັນຕ້ອງໄດ້ໄປຮຽນເພີ່ມເລີຍ. ໝາຍຄວາມວ່າເມື່ອເຮົາຮູ້ວ່າມັນຄືກັນ ສະແດງວ່າຫຼັກການດຽວກັນກັບພາສາລາວ ເຮົາກໍສາມາດຂ້າມໄປໃນຈຸດຕໍ່ໄປໄດ້ເລີຍ. ນີ້ຈະເຮັດໃຫ້ເຮົານັ້ນເຂົ້າໃຈໄດ້ໄວ ແລະ ປະຢັດເວລາໃນການຮຽນພາສາອັງກິດນັ້ນໄດ້ໄວຂຶ້ນເນາະ. ດຽວເຮົາໄປເບິ່ງພ້ອມກັນເລີຍ. ແລະ ນີ້ກໍຄືຫ້າສິ່ງເນາະ ທີ່ພວກເຮົາຕ້ອງໄດ້ປຽບທຽບຢູ່ຕະຫຼອດເນາະ ບໍ່ວ່າຈະໄປຮຽນພາສາໃດ. ເຊັ່ນຕົວຢ່າງວ່າເວລາທີ່ເຮົາໄດ້ພາສາອັງກິດ ແລ້ວເຮົາຈະໄປຮຽນພາສາຍີ່ປຸ່ນເນາະ ພາສາຝຣັ່ງ ຫຼືວ່າພາສາຈີນ. ເຊິ່ງສິ່ງທີ່ຈະເວົ້າຕໍ່ໄປນີ້ເນາະ ກໍຄືຫ້າສິ່ງທີ່ຈະເວົ້າຕໍ່ໄປນີ້ແຫຼະ ຖືວ່າເປັນສິ່ງທີ່ຈຳເປັນຫຼາຍເນາະ ທີ່ເຮົາຈະຕ້ອງໄດ້ໃຊ້ໃນການປຽບທຽບໃນການຮຽນພາສານັ້ນເນາະ. ສະນັ້ນໃນທີ່ນີ້ເຮົາຈະຮຽນພາສາອັງກິດນັ້ນ ຫ້າຂໍ້ນີ້ເນາະ ຖືວ່າເປັນສິ່ງທີ່ຂ້າພະເຈົ້າໄດ້ກັ່ນກອງມາຈາກປະສົບການເນາະ ໃນການຮຽນພາສາອັງກິດ ວ່າສິ່ງໃດແດ່ທີ່ມັນຄ້າຍຄືກັບພາສາລາວເຮົາ ແລະ ສິ່ງໃດທີ່ມັນແຕກຕ່າງ ເຊິ່ງເຮັດໃຫ້ຂ້າພະເຈົ້ານັ້ນຮູ້ສຶກໄດ້ວ່າ ຖ້າວ່າເຮົາປຽບທຽບໄດ້ພາຍໃນຫ້າຈຸດນີ້ ກໍຈະເຮັດໃຫ້ເຮົາເຂົ້າໃຈໄດ້ຫຼາຍຂຶ້ນເນາະ ວ່າການທີ່ເຮົາຈະຮຽນພາສາອັງກິດນັ້ນ ຖືວ່າ ໝາຍຄວາມວ່າມັນຈະສາມາດເປັນຕົ້ນແບບໃຫ້ໄດ້ວ່າ ໂອ້ ມັນມີຈຸດທີ່ຄືກັນ ແລະ ຈຸດທີ່ຕ່າງກັນ ເຊິ່ງເຮັດໃຫ້ເຮົານັ້ນສາມາດເອົາພື້ນຖານໂຕນີ້ໄປປຽບທຽບຢູ່ໃນຫຼັກການຕໍ່ໆໄປຂອງພາສາອັງກິດວ່າ ມັນມີຈຸດທີ່ຕ່າງກັນ ແລະ ແຕກຕ່າງກັນ ຈຸດທີ່ຄືກັນເນາະ ແລະ ແຕກຕ່າງກັນໂຕໃດແດ່ ທີ່ເຮົາຄວນຈະເອົາໃຈໃສ່ ຫຼືວ່າຄວນທີ່ຈະປຽບທຽບວ່າໂຕນີ້ມັນຕ່າງເດີ ໂຕນີ້ມັນຄືກັນເນາະ. ສະນັ້ນ ເຮົາໄປເບິ່ງເນາະວ່າຫ້າສິ່ງນີ້ມັນມີຫຍັງແດ່. ສຳລັບອັນທີໜຶ່ງເນາະ ເຮົາເອີ້ນວ່າ sentence structure ໝາຍຄວາມວ່າເປັນໂຄງສ້າງຂອງປະໂຫຍກ. ບໍ່ວ່າຈະຮຽນພາສາໃດກໍແລ້ວແຕ່ເນາະ ສິ່ງທີ່ສຳຄັນອັນດັບທຳອິດກໍຄື ເຮົາຕ້ອງຮູ້ກ່ອນວ່າໂຄງສ້າງຂອງປະໂຫຍກຂອງພາສາທີ່ເຮົາຈະຮຽນນັ້ນ ກໍຄືພາສາອັງກິດນັ້ນ ມັນມີຫຍັງແດ່ເນາະ. ແລ້ວເມື່ອເຮົາຮູ້ວ່າມັນມີຫຍັງແດ່ແລ້ວ ສິ່ງທີ່ເຮົາຄວນຈະເຮັດຕໍ່ມາກໍຄື ມັນແຕກຕ່າງຈາກພາສາແມ່ເຮົາບໍ່ເນາະ ກໍຄືແຕກຕ່າງຈາກພາສາລາວບໍ່. ສະນັ້ນຢູ່ໃນທີ່ນີ້ເນາະ ຂ້າພະເຈົ້າຍົກຕົວຢ່າງຂຶ້ນມາກໍຄື ເຮົາໄດ້ຮຽນຢູ່ໃນບົດທີ່ແລ້ວນີ້ແລ້ວເນາະວ່າ ໂຄງສ້າງເນາະ ຂອງພາສາລາວນັ້ນປະກອບມີສາມພາກສ່ວນ ກໍຄືມີຄຳຕົວຕັ້ງ, ມີຄຳກຳມະເນາະ ແລ້ວກໍມີຄຳປະກອບ ຊຶ່ງເຮົາໄດ້ຮຽນຢູ່ໃນຂໍ້ທີໜຶ່ງລຽບຮ້ອຍລະ. ແລະ ບັດນີ້ຢູ່ໃນອັນທີສອງ ກໍຄືໂຄງສ້າງປະໂຫຍກໃນພາສາອັງກິດເນາະ. ໂຄງສ້າງປະໂຫຍກໃນພາສາອັງກິດນັ້ນປະກອບມີສາມພາກສ່ວນຄືກັນເນາະ ກໍຄືມີ subject ມີ verb ມີ object. ສະນັ້ນເມື່ອແປລາວເນາະ ໂຄງສ້າງຂອງພາສາອັງກິດກໍຄື subject ກໍໝາຍເຖິງຄຳຕົວຕັ້ງນັ້ນແຫຼະ, verb ກໍໝາຍເຖິງຄຳກຳມະ ແລະ object ກໍໝາຍເຖິງຄຳປະກອບ. ສະນັ້ນຖ້າເວົ້າໄປແລ້ວກໍຄື ໂຄງສ້າງປະໂຫຍກພາສາລາວ ແລະ ພາສາອັງກິດນັ້ນມັນຄືກັນເລີຍເນາະ. ອັນນີ້ຖືວ່າເປັນສິ່ງທຳອິດທີ່ເຮົາຄວນຈະປຽບທຽບ ຫຼື ເຮົາເຫັນໄດ້ເລີຍວ່າ ໂອ້ ໂຄງສ້າງພາສາອັງກິດກັບພາສາລາວນີ້ມັນຄືກັນ. ສະນັ້ນເມື່ອມັນຄືກັນ ສະແດງວ່າການວາງ ການລຽງລຳດັບຂອງຄຳເນາະ ເຮົາຈະວາງຄຳຕົວຕັ້ງກ່ອນ, ວາງຄຳກຳມະ ແລ້ວຈຶ່ງໄປວາງຄຳປະກອບ. ເຊັ່ນຕົວຢ່າງເນາະ ພາສາລາວເຮົາ ຂ້ອຍກິນເຂົ້າ. ໝາຍຄວາມວ່າຂ້ອຍນີ້ໝາຍເຖິງຄຳຕົວຕັ້ງເນາະ ແນ່ນອນເນາະ ແລະ ກິນໝາຍເຖິງຄຳກຳມະ ແລະ ເຂົ້ານັ້ນໝາຍເຖິງຄຳປະກອບ. ສະນັ້ນ ສິ່ງທີ່ເຮົາເຂົ້າໃຈໄດ້ທຳອິດເລີຍກໍຄື ຂ້ອຍກິນເຂົ້າ. ສິ່ງທີ່ເຮົາເຮັດໄດ້ກໍຄືວ່າ ຂ້ອຍພາສາອັງກິດວ່າຈັ່ງໃດ? I. ກິນພາສາອັງກິດແມ່ນ eat ເຂົ້າແມ່ນ rice. ສະນັ້ນສິ່ງທີ່ເຮົາເຂົ້າໃຈໃນເບື້ອງຕົ້ນກໍຄືວ່າ ໂຄງສ້າງພາສາອັງກິດກັບພາສາລາວກໍຄືລຽງຕາມຄຳເວົ້າ. ສະນັ້ນໝາຍຄວາມວ່າເວລາທີ່ເຮົາຈະເວົ້າອີ່ຫຍັງກ່ອນ ເຮົາສາມາດເອົາຄຳນັ້ນມາລຽງໄປຕາມລຳດັບເລີຍ. ມີຜູ້ກະທຳ, ມີຄຳທີ່ສະແດງອາການເຄື່ອນເດັ່ງ ກໍຄືຄຳກຳມະເນາະ, ຜູ້ກະທຳກໍຄື subject ບວກໃຫ້ຄຳກຳມະ ແລ້ວຕາມດ້ວຍຄຳປະກອບ. ສະນັ້ນການລຽນຄຳເວົ້າຂອງພາສາອັງກິດກັບຂອງພາສາລາວນັ້ນ ຫຼືເຮົາເອີ້ນວ່າພາກສ່ວນຂອງປະໂຫຍກນັ້ນແມ່ນຄືກັນ. ເຮົາລຽງຄຳເວົ້າຄືກັນເລີຍ, ເອົາຄຳເວົ້າມາລຽງກັນໄປເລີຍເນາະ. ຂ້ອຍໄປໂຮງຮຽນ ກໍຄືເອົາຂ້ອຍບວກໃຫ້ໄປ ບວກໃຫ້ໂຮງຮຽນ. ຂ້ອຍກິນເຂົ້າ ທຸກຢ່າງເນາະ, ພຽງແຕ່ປ່ຽນຈາກພາສາລາວເປັນພາສາອັງກິດເທົ່ານັ້ນ. ຂ້ອຍກໍ I ກິນກໍ eat ເຂົ້າກໍ rice ເນາະ. ສະນັ້ນອັນນີ້ແມ່ນຂໍ້ທີໜຶ່ງ ກໍຄືໂຄງສ້າງປະໂຫຍກເນາະ ຂອງພາສາອັງກິດ ແລະ ພາສາລາວນັ້ນຄືກັນ. ພາສາລາວ subject ພາສາລາວຄຳຕົວຕັ້ງ ບວກໃຫ້ຄຳກຳມະ ບວກໃຫ້ຄຳປະກອບ. ພາສາອັງກິດ subject ບວກ verb ບວກ object. ສະນັ້ນຂໍ້ທີໜຶ່ງເນາະ ທີ່ທຸກຄົນຄວນຈະຈື່ໄວ້ເລີຍ ກໍຄືໂຄງສ້າງປະໂຫຍກຂອງພາສາອັງກິດ ແລະ ພາສາລາວນັ້ນແມ່ນຄືກັນ. ສະນັ້ນໂຕນີ້ໃຫ້ທຸກຄົນເຂົ້າໃຈເນາະ ວ່າມັນຄືກັນ. ຂ້ອຍກິນເຂົ້າ, ຂ້ອຍນອນເນາະ, ຄັນວ່າຂ້ອຍນອນເປັນພາສາລາວ ຂ້ອຍກໍ I ນອນກໍ sleep ເນາະ, ພາສາອັງກິດກໍ I sleep ກໍເທົ່ານັ້ນເນາະ. ຂ້ອຍໄປໂຮງຮຽນ, ຂ້ອຍກໍ I ໄປກໍ go ໂຮງຮຽນກໍ to school ເນາະ. ສະນັ້ນການລຽງລຳດັບນີ້ມັນຄືກັນເລີຍ. ໃຫ້ເຂົ້າໃຈງ່າຍໆແບບນີ້ກ່ອນ, ເອົາຄຳສັບທີ່ເຮົາຮຽນມາລຽງກັນເນາະ, ລຽງຕາມລຳດັບນັ້ນແຫຼະ, ຕາມຄຳເວົ້າຂອງພາສາລາວນັ້ນແຫຼະເນາະ. ເຮົາເອີ້ນພາສາລາວຂຽນແບບໃດ, ເວລາຂຽນເປັນພາສາອັງກິດກໍຕ້ອງຂຽນແບບນັ້ນ, ເອົາຄຳສັບມາລຽງກັນແບບນັ້ນ. ອັນນີ້ແມ່ນຄວາມເຂົ້າໃຈອັນທີໜຶ່ງທີ່ທຸກຄົນຕ້ອງເຂົ້າໃຈກ່ອນເນາະ, ຖືວ່າເປັນໂຄງສ້າງຂອງປະໂຫຍກ. ບັດນີ້ເຮົາມາເບິ່ງອັນທີສອງ. ອັນທີສອງໝາຍເຖິງການສ້າງປະໂຫຍກຄຳຖາມເນາະ ຫຼືວ່າ interrogative. ການສ້າງປະໂຫຍກຄຳຖາມນີ້ ຖ້າເຮົາຕັ້ງຄຳຖາມຂຶ້ນມາວ່າ ພາສາລາວເຮົາ ເວລາເຮົາຈະສ້າງປະໂຫຍກຄຳຖາມນີ້ ເຮົາສ້າງແບບໃດເນາະ? ເຊື່ອວ່າບໍ່ຄ່ອຍມີຜູ້ໃດເຄີຍຖາມເລີຍວ່າ ພາສາລາວເຮົາສ້າງປະໂຫຍກຄຳຖາມແນວໃດ? ບໍ່ຄ່ອຍຈະມີຜູ້ໃດດອກຕັ້ງຄຳຖາມຂຶ້ນມາວ່າ ຫຼືສົນໃຈເຂົ້າໄປເລິກວ່າ ຄວາມຈິງແລ້ວພາສາລາວເຮົາສ້າງຄຳຖາມດ້ວຍວິທີໃດ. ແຕ່ເວລາເຮົາໄປຮຽນພາສາອື່ນເນາະ ຫຼືວ່າພາສາອັງກິດ ຫຼືພາສາຫຍັງກໍແລ້ວແຕ່ ເຮົາຈະຕ້ອງໄດ້ຮູ້ວ່າການສ້າງຄຳຖາມຂອງພາສານັ້ນໆນັ້ນ ເຂົາເຈົ້າສ້າງແບບໃດເນາະ. ປະໂຫຍກບອກເລົ່າ, ປະໂຫຍກຄຳຖາມ, ປະໂຫຍກປະຕິເສດ, ເຮົາຕ້ອງໄດ້ຮູ້. ແຕ່ພາສາລາວນີ້ ອາດຈະເປັນຄວາມລຶ້ງເຄີຍເນາະ ທີ່ເຮົາໃຊ້ຈົນເປັນຊີວິດປະຈຳວັນຢູ່ແລ້ວ, ເຮົາກໍເລີຍບໍ່ຄິດທີ່ຈະຕັ້ງຄຳຖາມຂຶ້ນວ່າ ຄວາມຈິງແລ້ວພາສາລາວເຮົາສ້າງຄຳຖາມແບບໃດເນາະ. ສະນັ້ນເຮົາມາເບິ່ງວ່າການສ້າງປະໂຫຍກຄຳຖາມໃນພາສາລາວນີ້ ເຮົາສ້າງແບບໃດ. ຕົວຢ່າງເນາະ, ພວກເຂົາກຳລັງກິນເຂົ້າບໍເນາະ. ເຮົາສັງເກດຄຳວ່າບໍຢູ່ທ້າຍປະໂຫຍກ. ຖ້າສົມມຸດວ່າເຮົາຕັດຄຳວ່າບໍອອກເນາະ, ພວກເຂົາກຳລັງກິນເຂົ້າ, ມັນຈະກາຍເປັນປະໂຫຍກບອກເລົ່າທຳມະດາ ທີ່ບອກວ່າພວກເຂົານັ້ນກຳລັງກິນເຂົ້າ. ເຊັ່ນຕົວຢ່າງວ່າປະໂຫຍກທີສອງເນາະ, ເຈົ້າຮັກຂ້ອຍບໍ. ເມື່ອເຮົາມີຄຳວ່າບໍລົງທ້າຍ, ປະໂຫຍກນັ້ນຈະກາຍເປັນປະໂຫຍກຄຳຖາມທັນທີ. ຊຶ່ງນີ້ແຫຼະເນາະ ຈະເຮັດໃຫ້ທຸກຄົນເຂົ້າໃຈໄດ້ເລີຍວ່າ ການສ້າງປະໂຫຍກຄຳຖາມໃນພາສາລາວນັ້ນ ແມ່ນເຮົາສ້າງຈາກທ້າຍປະໂຫຍກ. ພຽງແຕ່ເອົາຄຳວ່າບໍມາປະໄວ້ທ້າຍຂອງປະໂຫຍກ, ເຮົາຈະໄດ້ປະໂຫຍກຄຳຖາມທັນທີ. ຊຶ່ງແຕກຕ່າງເນາະ, ພາສາອັງກິດມັນຕ່າງ. ດຽວເຮົາໄປເບິ່ງຕໍ່ໄປວ່າພາສາອັງກິດເຂົາເຈົ້າສ້າງແບບໃດ. ສະນັ້ນ ຢູ່ໃນພາສາລາວເຮົາຈະເຂົ້າໃຈໄດ້ແລ້ວວ່າ ພາສາລາວສ້າງປະໂຫຍກຄຳຖາມຈາກທ້າຍປະໂຫຍກ ໂດຍການເອົາຄຳວ່າບໍໄປປະໄວ້ທ້າຍປະໂຫຍກເນາະ ແລ້ວກໍໝາຍຖາມ ກາຍເປັນປະໂຫຍກຄຳຖາມ. ບັດນີ້ເຮົາໄປເບິ່ງພາສາອັງກິດ. ພາສາອັງກິດເນາະ ການສ້າງປະໂຫຍກຄຳຖາມໃນພາສາອັງກິດກໍຄື ເຂົາສ້າງແບບໃດເນາະ. ເຮົາຈະສັງເກດເບິ່ງວ່າ ພວກເຂົາກຳລັງກິນເຂົ້ານີ້ເນາະ, Are they eating? ຖ້າສົມມຸດວ່າເຮົາເອົາ are ເນາະ ມາປະໄວ້ທາງຫຼັງຂອງ they ຊຶ່ງເປັນຫຼັກການຂອງ verb to be ຢູ່ແລ້ວ ທີ່ເວລາເປັນປະໂຫຍກທີ່ສະແດງເຖິງກຳລັງເນາະ ຫຼືວ່າການກຳລັງເຮັດ ກຳລັງກະທຳນີ້ ເຂົາເຈົ້າຈະ ໃຊ້ແບບນັ້ນເນາະ, ໝາຍຄວາມວ່າເອົາ verb to be ບວກໃຫ້ verb ບວກໃຫ້ ing ໄປເນາະ. ເຮົາຈະສັງເກດເຫັນວ່າປະໂຫຍກຄຳຖາມໃນພາສາອັງກິດນັ້ນ ເຂົາເຈົ້າສ້າງຈາກທາງໜ້າ ໂດຍທີ່ເອົາຄຳກຳມະເນາະ, ຄຳກຳມະນັ້ນ ບາງຈຳພວກເນາະ ເຂົາເອີ້ນວ່າຄຳກຳມະຊ່ວຍ, ພາສາອັງກິດເຂົາເຈົ້າເອີ້ນວ່າຄຳກຳມະຊ່ວຍ ມາສາມາດຊ່ວຍສ້າງເປັນປະໂຫຍກຄຳຖາມ. ດຽວໂຕນີ້ເຮົາຈະໄປລົງລາຍລະອຽດຢູ່ໃນຂໍ້ຖັດໄປເນາະ ວ່າຄຳກຳມະໃດແດ່ທີ່ສາມາດສ້າງປະໂຫຍກຄຳຖາມໄດ້ໂດຍຕົວຂອງມັນ ແລະ ຄຳກຳມະໃດທີ່ບໍ່ສາມາດສ້າງຄຳຖາມເນາະ. ແລະ ສາມາດເຮົາເບິ່ງເນາະ ຢູ່ໃນຕົວຢ່າງທີສອງ ຖ້າສົມມຸດວ່າບໍ່ມີ do ຢູ່ທາງໜ້ານີ້ນະ you love me, you ແປວ່າເຈົ້າເນາະ, love ແປວ່າຮັກ, me ແປວ່າຂ້ອຍ. You love me ຈະແປວ່າເຈົ້າຮັກຂ້ອຍທຳມະດາ ຄືກັບປະໂຫຍກຕົວຢ່າງທີ່ເຮົາຍົກຢູ່ໃນພາສາລາວນີ້ເນາະ. ແຕ່ເມື່ອຕື່ມຄຳວ່າ do, do ເຂົ້າມາທາງໜ້ານີ້ເນາະ, do ນີ້ຖ້າວ່າແປໄປຕາມພາສາລາວກໍບໍ່ຫັ້ນແຫຼະເນາະ, ບໍ່ຫັ້ນແຫຼະເນາະ. ສະນັ້ນເວລາເຮົາແປກໍຄືເຈົ້າ you ເນາະ, love ຮັກ, me ຂ້ອຍ, you love me ເຈົ້າຮັກຂ້ອຍບໍ່. ບໍ່ນີ້ຈະແມ່ນ do ນີ້ເຮົາຈະມາແປຢູ່ທາງໜ້າພີ້. ສະນັ້ນເຮົາຈະເລີ່ມຈະເຫັນເຖິງຄວາມແຕກຕ່າງແລ້ວເນາະວ່າ ການສ້າງປະໂຫຍກຄຳຖາມໃນພາສາອັງກິດກັບພາສາລາວນັ້ນ ເຮັດໃຫ້ເຮົາເຫັນເລີຍວ່າມັນແຕກຕ່າງກັນ. ພາສາລາວສ້າງຈາກທ້າຍປະໂຫຍກໂດຍການຕື່ມຄຳວ່າບໍ່ລົງທ້າຍປະໂຫຍກ ເຮັດໃຫ້ເຮົາໄດ້ປະໂຫຍກຄຳຖາມ. ແຕ່ພາສາອັງກິດນັ້ນ ການສ້າງປະໂຫຍກນັ້ນ ເຮົາສ້າງຈາກທາງໜ້າຂອງປະໂຫຍກ ໂດຍມັນຈະມີ ເຂົາເອີ້ນວ່າຄຳກຳມະຊ່ວຍເນາະ ຫຼືວ່າ verb ຊ່ວຍ ມາຊ່ວຍສ້າງປະໂຫຍກ. ເຊິ່ງສ່ວນໃຫຍ່ເຮົາກໍຈະເຫັນ do ນີ້ແຫຼະເນາະ ຫຼືວ່າ are, verb to be, verb to do, verb to have ທີ່ຈະມາຊ່ວຍສ້າງປະໂຫຍກຄຳຖາມ ແລະ ທຸກຄຳທີ່ມາຊ່ວຍສ້າງປະໂຫຍກຄຳຖາມຢູ່ໃນພາສາອັງກິດນັ້ນ ຕ້ອງສ້າງຈາກທາງໜ້າຂອງປະໂຫຍກເນາະ. ສະນັ້ນສະຫຼຸບໄດ້ວ່າການສ້າງປະໂຫຍກຄຳຖາມຢູ່ໃນພາສາອັງກິດ ຫຼື ຢູ່ໃນພາສາລາວນັ້ນແຕກຕ່າງກັນ ໃຫ້ເຂົ້າໃຈແບບນີ້ເນາະ. ສະນັ້ນເຮົາເຫັນແລ້ວວ່າ ໂອ້ ໂຄງສ້າງຂອງປະໂຫຍກໃນພາສາລາວຢູ່ໃນຂໍ້ທີໜຶ່ງເຮົາຮຽນໄປນັ້ນຄືກັນເລີຍ, ໝາຍຄວາມວ່າການລຽງຄຳເວົ້າຢູ່ໃນການສ້າງປະໂຫຍກນັ້ນ ເຮົາລຽງຄືກັນ, ພາສາອັງກິດນັ້ນຄືກັບພາສາລາວ. ແຕ່ການສ້າງປະໂຫຍກຄຳຖາມນັ້ນ ເຮັດໃຫ້ເຮົາເຫັນແລ້ວວ່າ ຖ້າເຈົ້າຈະສ້າງປະໂຫຍກຄຳຖາມໃນພາສາອັງກິດນັ້ນ ເຈົ້າຈະສ້າງຄືພາສາລາວບໍ່ໄດ້ເນາະ. ເຈົ້າຈະໄປຊອກຄຳວ່າບໍ່ ຢູ່ໃນພາສາອັງກິດ ຄຳວ່າບໍ່ວ່າຈັ່ງໃດ? ມັນບໍ່ມີເນາະ. ສະນັ້ນເຮົາຕ້ອງເຂົ້າໃຈເລີຍວ່າ ສະນັ້ນການສ້າງປະໂຫຍກຄຳຖາມໃນພາສາອັງກິດນັ້ນ ເຂົາເຈົ້າຈະມີຄຳພິເສດເນາະ ຫຼືເຮົາເອີ້ນວ່າ verb ຊ່ວຍ ທີ່ຈະມາສ້າງປະໂຫຍກຄຳຖາມໃຫ້ ແລະ ການສ້າງຄຳຖາມຂອງພາສາເຂົາເຈົ້ານັ້ນ ກໍຄືພາສາອັງກິດນັ້ນ ສ້າງຈາກທາງໜ້າຂອງປະໂຫຍກ. ສະນັ້ນເຮົາຈະເຫັນໂຄງສ້າງຂອງພາສາອັງກິດເນາະ ເວລາທີ່ມັນເປັນຄຳຖາມນັ້ນ ເຂົາເຈົ້າຈະເປັນໂຄງສ້າງນັ້ນ ເຂົາເຈົ້າຈະເອົາ verb ຊ່ວຍມາບວກໃຫ້ subject ມາບວກໃຫ້ verb ແລ້ວຈ້ຳເມັດຕໍ່ໄປ, ໝາຍຄວາມວ່າອາດຈະເປັນ object ຫຼືອາດຈະເປັນຄຳອີ່ຫຍັງກໍແລ້ວແຕ່ ແລ້ວໝາຍຖາມເນາະ. ສະນັ້ນມັນຈະອອກແນວຄ້າຍໆແບບນັ້ນ. ໂຄງສ້າງຂອງປະໂຫຍກຄຳຖາມ. ສະນັ້ນເນາະ ຫຼາຍໆຄົນອາດຈະເຄີຍເຫັນເນາະວ່າ ເວລາທີ່ເຂົາເຈົ້າເຮັດໂຄງສ້າງຂອງມັນກໍຈະເປັນຄ້າຍໆແບບນີ້ເນາະ. verb ຊ່ວຍ verb ຊ່ວຍພາສາອັງກິດເຂົາເຈົ້າ ໂອເຄ ຈະເປັນແບບນີ້ verb ຊ່ວຍເນາະ ອາດຈະຂຽນຂີ້ຫຼາຍໜ້ອຍໜຶ່ງ verb ຊ່ວຍຈະບວກໃຫ້ subject ເນາະ ຈະບວກໃຫ້ verb ແລ້ວມັນກໍຈະຈ້ຳເມັດໄປແບບນີ້ ແລ້ວກໍໝາຍຖາມເນາະ ໝາຍຖາມ. ອັນນີ້ຖືວ່າເປັນໂຄງສ້າງທີ່ໃຊ້ໃນການສ້າງປະໂຫຍກຄຳຖາມເນາະ ຊຶ່ງຈະເຮັດໃຫ້ເຮົານັ້ນເຂົ້າໃຈໄດ້ວ່າ ເວລາສ້າງຄຳຖາມນັ້ນ verb ທີ່ຈະມາຊ່ວຍສ້າງປະໂຫຍກຄຳຖາມຕ້ອງຢູ່ທາງໜ້າຂອງປະໂຫຍກທຸກຄັ້ງເນາະ. ອັນນີ້ຖືວ່າເປັນສິ່ງທີສອງທີ່ຄວນຈະເຂົ້າໃຈວ່າການສ້າງປະໂຫຍກຄຳຖາມນັ້ນແຕກຕ່າງ. ໂອເຄ ແລ້ວບັດນີ້ເຮົາໄປເບິ່ງຂໍ້ທີສາມ. ຂໍ້ທີສາມເຮົາຈະເວົ້າເຖິງ past tense. Past tense ໝາຍຄວາມວ່າການສ້າງປະໂຫຍກອະດີດ. ການສ້າງປະໂຫຍກອະດີດໃນພາສາອັງກິດນັ້ນ ເຮົາເຂົ້າໃຈກ່ອນເນາະ ປະໂຫຍກອະດີດໝາຍເຖິງຫຍັງ? ປະໂຫຍກອະດີດໝາຍເຖິງປະໂຫຍກທີ່ເຮົາເລົ່າ ເຮົາເວົ້າເນາະ ເຖິງເລື່ອງຂອງມື້ວານນີ້ ເລື່ອງຂອງນາທີທີ່ແລ້ວນີ້ ໝາຍຄວາມວ່າທຸກຢ່າງທີ່ເປັນອະດີດທີ່ຜ່ານມາ ທຸກຢ່າງທີ່ມັນຜ່ານມາແລ້ວ ເຮົາຈະເວົ້າເຖິງເປັນອະດີດ. ເຮົາມາອະທິບາຍຢູ່ໃນແງ່ຂອງພາສາລາວກ່ອນເນາະ. ຢູ່ໃນພາສາລາວນັ້ນ ເວລາທີ່ເຮົາໄປເວົ້າເຖິງເລື່ອງຂອງມື້ວານນີ້, ເລື່ອງຂອງປີທີ່ແລ້ວ, ເລື່ອງຂອງຊົ່ວໂມງທີ່ແລ້ວນີ້ ໝາຍຄວາມວ່າເວລາທີ່ເຮົາເວົ້າເຖິງເລື່ອງຂອງອະດີດນັ້ນ ເຮົາພຽງແຕ່ໃສ່ເວລາເຂົ້າໄປເນາະ. ເຊັ່ນຕົວຢ່າງວ່າ ຂ້ອຍໄປຕະຫຼາດມື້ວານນີ້. ຢູ່ໃນທີ່ນີ້ໝາຍຄວາມວ່າ ຖ້າຄັນສົມມຸດວ່າບໍ່ມີມື້ວານນີ້ ປະໂຫຍກນີ້ຈະກາຍເປັນຂ້ອຍໄປຕະຫຼາດ ເປັນປະໂຫຍກບອກເລົ່າທຳມະດາທີ່ບໍ່ໄດ້ເຈາະຈົງວ່າເວົ້າເປັນປະໂຫຍກຂອງມື້ວານນີ້ເນາະ, ບໍ່ໄດ້ເວົ້າ ບໍ່ໄດ້ເຈາະຈົງວ່າມັນເປັນອະດີດ ເປັນອະນາຄົດເນາະ, ແຕ່ດ້ວຍຮູບແບບທີ່ມັນເປັນນີ້ ມັນຈະເວົ້າເຖິງຮູບແບບຂອງປັດຈຸບັນ ຂ້ອຍໄປຕະຫຼາດເນາະ. ແຕ່ເມື່ອໃດກໍຕາມທີ່ເຮົາເອົາຄຳບອກເວລາເຂົ້າມາໃສ່ນຳມັນ ໝາຍຄວາມວ່າ ຖ້າເຮົາເວົ້າວ່າເປັນມື້ວານນີ້ ໃນພາສາລາວເຮົາ ເຮົາຈະຮູ້ທັນທີເລີຍວ່າມັນເປັນປະໂຫຍກອະດີດ. ຖ້າສົມມຸດຂ້ອຍໃສ່ຄຳວ່າມື້ນີ້ເຂົ້າໄປ ມັນກໍຈະກາຍເປັນປັດຈຸບັນເນາະ ແລະ ຖ້າສົມມຸດວ່າຂ້ອຍໃສ່ຄຳວ່າມື້ອື່ນເຂົ້າໄປ ມັນຈະກາຍເປັນອະນາຄົດເນາະ. ສະນັ້ນ ໃຫ້ເຂົ້າໃຈຢູ່ໃນພາສາລາວເຮົາກ່ອນວ່າ ການສ້າງ ຫຼືວ່າເຂົາເອີ້ນວ່າກາລະ ຫຼືວ່າ tense ເນາະ, tense ຂອງພາສາລາວນີ້ກໍຄື ເຮົາພຽງແຕ່ໃຊ້ເວລາເປັນໂຕກຳນົດວ່າປະໂຫຍກນັ້ນຈະເປັນອະດີດ ເປັນອະນາຄົດເນາະ ຫຼືເປັນປັດຈຸບັນ, ແມ່ນເຮົາໃຊ້ເວລາເປັນໂຕກຳນົດພຽງຕົວດຽວ. ເມື່ອບໍ່ມີເວລາ ມັນກໍຈະບໍ່ສາມາດບົ່ງບອກໄດ້ວ່າປະໂຫຍກນັ້ນເປັນອະດີດ ເປັນອະນາຄົດເນາະ ຫຼືວ່າເປັນປັດຈຸບັນ. ສະນັ້ນ ຢູ່ໃນພາສາລາວເຮົານີ້ຈະຄ່ອນຂ້າງງ່າຍເນາະ, ພຽງແຕ່ມີຄຳບອກເວລາ ເຮົາກໍສາມາດເຂົ້າໃຈໄດ້ແລ້ວວ່າມັນເປັນອະດີດ ເປັນປັດຈຸບັນ ຫຼືເປັນອະນາຄົດ. ບັດນີ້ເຮົາລອງມາເບິ່ງໃນເບື້ອງຂອງພາສາອັງກິດເນາະ. ເບື້ອງຂອງພາສາອັງກິດນັ້ນ ເຮົາຈະເຫັນໄດ້ວ່າ ຖ້າສົມມຸດວ່າຂ້າພະເຈົ້າເນາະ ໃຫ້ແຕ່ງວ່າ ຂ້ອຍໄປຕະຫຼາດມື້ວານນີ້ ແຕ່ງຈັ່ງໃດ? ຜູ້ທີ່ບໍ່ເຂົ້າໃຈຫຼັກການນີ້ແຫຼະເນາະ ກໍຄືຜູ້ທີ່ບໍ່ເຂົ້າໃຈຫຼັກການແລ້ວເອົາຄຳສັບມາຕໍ່ກັນ. ຂ້ອຍໄປຕະຫຼາດມື້ວານນີ້ ທຸກຄົນຈະເວົ້າເປັນສຽງດຽວກັນວ່າ I go to the market yesterday. ເພາະວ່າຂ້ອຍກະ I ໄປກະ go ຕະຫຼາດກໍຄື to market ມື້ວານນີ້ກໍ yesterday. ທຸກໆຄົນຈະເວົ້າແບບນີ້. ແຕ່ຖ້າຖາມວ່າມັນຖືກບໍ່ເນາະ? ສະນັ້ນເມື່ອເຮົາບໍ່ມີການປຽບທຽບ ຫຼືເຮົາບໍ່ເຂົ້າໃຈໃນເຊີງເລິກເຂົ້າໄປອີກເນາະ ວ່າພາສາອັງກິດກັບພາສາລາວມັນຕ່າງກັນແບບໃດ. ສະນັ້ນເວລາທີ່ເຮົາໄປເຫັນຜູ້ທີ່ເຂົາເຈົ້າໄດ້ຫຼັກການ ຫຼືໃຊ້ຫຼັກການທີ່ມັນຖືກ ເຂົາເຈົ້າຈະເວົ້າວ່າ ຂ້ອຍໄປຕະຫຼາດມື້ວານນີ້ ເຂົາເຈົ້າຈະເວົ້າວ່າ I went to market yesterday. ເມື່ອ I went to market yesterday ຄຳຖາມທຳອິດທີ່ເກີດຂຶ້ນໃນຫົວຂອງພວກເຮົາກໍຄື ເອົ້າ ໄປກໍດຽວແມ່ນ go ເປັນຫຍັງເຮົາຕ້ອງໃສ່ went? ອັນນີ້ຄືຄຳຖາມທີ່ມັນຈະເກີດຂຶ້ນ. ແລ້ວໃຜຈະອະທິບາຍໄດ້ວ່າເປັນຫຍັງເຮົາຈຶ່ງໃສ່ went ເຮົາຄືບໍ່ໃສ່ go ເນາະ? ສະນັ້ນຢູ່ໃນປະໂຫຍກອະດີດນີ້ໃຫ້ເຂົ້າໃຈເລີຍເນາະວ່າ ໃນພາສາລາວເຮົານີ້ ຖ້າວ່າເຮົາຕ້ອງການຢາກໄດ້ປະໂຫຍກທີ່ເປັນອະດີດ ເຮົາພຽງແຕ່ປ່ຽນເວລາໃຫ້ກາຍເປັນອະດີດ ເຮົາກໍຈະໄດ້ປະໂຫຍກຂອງອະດີດ. ກັບກັນ ພາສາອັງກິດ ພາສາອັງກິດນັ້ນຕ່າງເນາະ. ການທີ່ເຮົາຈະໄດ້ປະໂຫຍກໃດໜຶ່ງເປັນອະດີດນັ້ນ ເຮົາຕ້ອງປ່ຽນທັງຄຳກຳມະ ແລະ ປ່ຽນທັງຄຳບອກເວລາ. ເຮົາຈະໃຊ້ວ່າ I go to market yesterday ບໍ່ໄດ້ເນາະ ບໍ່ຖືກ ຜິດຫຼັກການເນາະ. ເປັນຫຍັງຈຶ່ງວ່າຜິດຫຼັກການ? ເພາະວ່າຢູ່ໃນພາສາອັງກິດນັ້ນ ຄຳກຳມະຂອງເຂົາເຈົ້ານັ້ນມີຢູ່ສາມຊ່ອງ ຫຼືເຮົາເອີ້ນວ່າກິລິຍາສາມຊ່ອງເນາະ. ຖ້າວ່າຜູ້ໃດທີ່ຍັງບໍ່ທັນເຂົ້າໃຈກໍລອງໄປເສີດເບິ່ງເນາະວ່າກິລິຍາສາມຊ່ອງໃນພາສາອັງກິດນັ້ນມີຫຍັງແດ່. ກິລິຍາສາມຊ່ອງໃນທີ່ນີ້ໝາຍເຖິງໃນພາສາອັງກິດນັ້ນ ກິລິຍາຊ່ອງທີໜຶ່ງ ຫຼືເຮົາເອີ້ນວ່າ verb ຊ່ອງໜຶ່ງເນາະ, verb ຊ່ອງສອງ verb ຊ່ອງສາມນັ້ນ. verb ຊ່ອງໜຶ່ງ ສະແດງໜ້າທີ່ເປັນປັດຈຸບັນເນາະ, verb ຊ່ອງສອງສະແດງໜ້າທີ່ເປັນອະດີດ ແລະ verb ຊ່ອງສາມສະແດງໜ້າທີ່ເປັນອະດີດສົມບູນເນາະ, ບໍ່ແມ່ນອະນາຄົດເນາະ. ຫຼາຍໆຄົນໄປເຂົ້າໃຈວ່າ verb ຊ່ອງໜຶ່ງແມ່ນປັດຈຸບັນ, verb ຊ່ອງສອງແມ່ນອະດີດ ແລະ verb ຊ່ອງສາມແມ່ນອະນາຄົດ, ບໍ່ແມ່ນເນາະ. verb ຊ່ອງສາມແມ່ນອະດີດສົມບູນ, ຊຶ່ງເຮົາຈະໄປເວົ້າຢູ່ໃນບົດຖັດໄປພຸ້ນລະເນາະ. ສະນັ້ນຢູ່ໃນທີ່ນີ້ໃຫ້ເຂົ້າໃຈກ່ອນວ່າ ເວລາທີ່ເຈົ້າເວົ້າອີ່ຫຍັງກໍແລ້ວແຕ່ເປັນຮູບແບບຂອງປະໂຫຍກປັດຈຸບັນ, ເຮົາຈະໃຊ້ verb ຊ່ອງທີໜຶ່ງ. ຖ້າທຽບກັບໄປກໍຄື go ນັ້ນແຫຼະເນາະ, ເຮົາຈະໃຊ້ຄຳວ່າ go ຖ້າວ່າຈະເວົ້າເຖິງໃນປັດຈຸບັນ ຫຼື ໃນອະນາຄົດເນາະ, ເພາະວ່າອະນາຄົດໃນພາສາອັງກິດ ແລະ ປັດຈຸບັນໃນພາສາອັງກິດນັ້ນໃຊ້ verb ຊ່ອງໜຶ່ງ ໝາຍຄວາມວ່າໃຊ້ verb ຕົວດຽວກັນເນາະ, ແຕ່ເມື່ອມັນເປັນອະດີດ ເຂົາເຈົ້າຈະປ່ຽນໄປໃສ່ verb ຊ່ອງທີສອງ. Go ແມ່ນ verb ຊ່ອງທີໜຶ່ງ, went ແມ່ນ verb ຊ່ອງທີສອງ, gone ແມ່ນ verb ຊ່ອງທີສາມເນາະ. Go, went, gone ຫຼາຍໆຄົນອາດຈະເຄີຍໄດ້ຍິນລະ. ສະນັ້ນໃຫ້ແຕ່ລະຄົນໄປເບິ່ງເນາະວ່າ verb ຊ່ອງໜຶ່ງ, verb ຊ່ອງສອງ, verb ຊ່ອງສາມ ຢູ່ໃນພາສາອັງກິດນັ້ນເປັນແບບໃດເນາະ. ເສີດເຂົ້າໄປເລີຍເນາະ, ກິລິຍາສາມຊ່ອງ ຢູ່ໃນ Google ຈະເຫັນລາຍລະອຽດເລີຍເນາະວ່າມັນມີລາຍລະອຽດແບບໃດແດ່. ສະນັ້ນ ຄວາມແຕກຕ່າງໃນທີ່ນີ້ເນາະ ໝາຍຄວາມວ່າການສ້າງປະໂຫຍກອະດີດໃນພາສາອັງກິດ ແລະ ພາສາລາວນັ້ນແຕກຕ່າງກັນ. ພາສາລາວສ້າງໂດຍພຽງແຕ່ປ່ຽນຄຳບອກເວລາຢູ່ໃນທ້າຍປະໂຫຍກ, ເຮົາກໍຈະໄດ້ປະໂຫຍກເປັນອະດີດໄດ້ເລີຍ. ກົງກັນຂ້າມໃນພາສາອັງກິດນັ້ນ ນອກຈາກທີ່ເຮົາຈະປ່ຽນຄຳບອກເວລາຢູ່ທ້າຍປະໂຫຍກແລ້ວ, ເຮົາຕ້ອງປ່ຽນຄຳກຳມະອີກ ຈາກ verb ຊ່ອງທີໜຶ່ງເປັນ verb ຊ່ອງທີສອງເນາະ. ສະນັ້ນໂຄງສ້າງປະໂຫຍກໃນພາສາອັງກິດນັ້ນ ເວລາມັນເປັນອະດີດ ໂຄງສ້າງມັນຈະເປັນແບບນີ້. ໂຄງສ້າງຂອງປະໂຫຍກອະດີດມັນຈະເປັນ subject ເນາະ ບວກໃຫ້ verb ຊ່ອງທີສອງ ເປັນແບບນີ້ໄປເນາະ. ສະນັ້ນຜູ້ໃດທີ່ມີພື້ນຖານໃນການຮຽນພາສາອັງກິດມາກ່ອນໜ້ານັ້ນ ແລ້ວຈະເຂົ້າໃຈເລີຍວ່າ ເວລາທີ່ເຮົາເວົ້າເຖິງອະດີດເນາະ subject ຈະບວກໃຫ້ verb ຊ່ອງທີສອງໄປ ຈະແຕກຕ່າງເນາະ. ເມື່ອເຮົາເວົ້າເຖິງປັດຈຸບັນກໍ subject ບວກໃຫ້ verb ຊ່ອງທີໜຶ່ງເນາະ ຈະເປັນແບບນັ້ນ. ສະນັ້ນຢູ່ໃນຂໍ້ທີ່ນີ້ໃຫ້ເຂົ້າໃຈເນາະ ສະຫຼຸບໄດ້ງ່າຍໆ ກໍຄືການສ້າງປະໂຫຍກອະດີດຢູ່ໃນພາສາລາວ ແລະ ພາສາອັງກິດນັ້ນແຕກຕ່າງກັນ. ໃຫ້ເຮົາເຂົ້າໃຈວ່າມັນແຕກຕ່າງກັນ. ສະນັ້ນເມື່ອເຮົາຮູ້ວ່າມັນແຕກຕ່າງ ເຮົາຕ້ອງຮູ້ຈຸດທີ່ມັນຕ່າງເນາະ. ພາສາລາວສ້າງປະໂຫຍກອະດີດໂດຍການປ່ຽນຄຳບອກເວລາ, ແຕ່ພາສາອັງກິດນັ້ນສ້າງປະໂຫຍກອະດີດໂດຍການປ່ຽນຄຳບອກເວລາ ແລ້ວປ່ຽນ verb ເປັນຊ່ອງທີສອງນຳເນາະ. ສະນັ້ນໃຫ້ເຂົ້າໃຈແບບນີ້ເນາະ. ອັນນີ້ຖືວ່າເປັນຂໍ້ປຽບທຽບຂໍ້ທີສາມທີ່ທຸກຄົນຕ້ອງເຂົ້າໃຈເນາະ ເວລາທີ່ເຮົາຈະໃຊ້ປະໂຫຍກເປັນອະດີດ. ໂອເຄ ດຽວເຮົາໄປເບິ່ງຂໍ້ທີສີ່ບາດນີ້. ຢູ່ໃນຂໍ້ທີສີ່ເນາະ verb in sentence. Verb in sentence ໃນທີ່ນີ້ໝາຍຄວາມວ່າ ການໃຊ້ຄຳກຳມະຫຼາຍກວ່າໜຶ່ງຄຳໃນປະໂຫຍກດຽວ. ໃຫ້ເຂົ້າໃຈງ່າຍໆແບບນີ້ເນາະ ກໍຄືຢູ່ໃນພາສາລາວຂອງເຮົານັ້ນ ເວລາເຮົາແຕ່ງປະໂຫຍກໄປ ຂຽນໄປເນາະ ເຮົາສາມາດຈະໃຊ້ຄຳກຳມະຈັກໂຕກໍໄດ້ ຢູ່ໃນປະໂຫຍກນັ້ນ ບໍ່ໄດ້ມີບັນຫາແມ່ນຫຍັງ. ໝາຍຄວາມວ່າຢູ່ໃນປະໂຫຍກໜຶ່ງນີ້ສາມາດມີຄຳກຳມະໄດ້ຫຼາຍໂຕ ແລະ ພາສາລາວເຮົາຈະບໍ່ໄດ້ຊີຣຽສ ຫຼື ບໍ່ມີຫຼັກການ ມັນຈະບໍ່ຜິດເນາະ ໃນການທີ່ຈະເອົາຄຳກຳມະຫຼາຍໆໂຕມາຢູ່ໃນປະໂຫຍກດຽວ. ແຕ່ກົງກັນຂ້າມໃນພາສາອັງກິດ ເປັນຫຍັງເວລາທີ່ມີຄຳກຳມະຫຼາຍກວ່າໜຶ່ງຄຳ ພາສາອັງກິດນັ້ນຈະຕ້ອງໄດ້ປ່ຽນຄຳກຳມະໂຕທີສອງເປັນຕົ້ນໄປເນາະ, ໂຕທີສອງ ໂຕທີສາມ ໂຕທີສີ່ ຕ້ອງໃຊ້ to ນຳໜ້າ ຫຼື ໃຊ້ ing. ຍົກຕົວຢ່າງເນາະ ເຮົາເຫັນຢູ່ນີ້ເນາະ ໂຄງສ້າງທີ່ເຮົາເຫັນຢູ່ນີ້ນີ້ subject ບວກໃຫ້ verb ຊ່ອງທີໜຶ່ງ verb ໂຕທີໜຶ່ງເນາະ ບໍ່ແມ່ນ verb ຊ່ອງທີໜຶ່ງ. Subject ບວກໃຫ້ verb ໂຕທີໜຶ່ງໃນທີ່ນີ້ໝາຍຄວາມວ່າ ຢູ່ໃນປະໂຫຍກພາສາອັງກິດນັ້ນ verb ຕ້ອງມີພຽງໂຕດຽວເທົ່ານັ້ນ. ຖ້າມີ verb ໂຕທີສອງເຂົ້າມາ ຕ້ອງມີ to ນຳໜ້າ ແລະ ຖ້າມີ verb ໂຕທີສາມເຂົ້າມາ ຈະໃຊ້ to ກໍໄດ້ ຫຼື ຈະໃຊ້ ing ກໍໄດ້. ໝາຍຄວາມວ່າຖ້າໃຊ້ to ແລ້ວກໍແລ້ວ ing, ຖ້າໃຊ້ ing ແລ້ວກໍແລ້ວ to. ເປັນຫຍັງຈຶ່ງຕ້ອງໃຊ້ to ແລະ ing ເວລາທີ່ມີຄຳກຳມະຫຼາຍກວ່າໜຶ່ງຄຳໃນປະໂຫຍກ? ເພາະວ່າຕາມຫຼັກການແລ້ວ verb ເນາະ ຫຼືວ່າຄຳກຳມະທີ່ມີຫຼາຍກວ່າໜຶ່ງໂຕໃນປະໂຫຍກນັ້ນ ພາສາອັງກິດຈຳເປັນຕ້ອງປ່ຽນໃຫ້ມັນກາຍເປັນຄຳອື່ນ, ປ່ຽນເປັນຄຳນາມເນາະ ແລະ ການທີ່ຕື່ມ to ນຳໜ້າ verb ຫຼື ຕື່ມ verb ບວກ ing ນັ້ນ ເຮົາເອີ້ນວ່າ ການປ່ຽນ verb ໃຫ້ກາຍເປັນຄຳນາມ ໂດຍການຕື່ມ to ບວກ verb. To ບວກ verb ເຮົາເອີ້ນວ່າ ໜ້າຈະຈື່ໄດ້ infinitive verb ເນາະ ຊື່ຂອງມັນ. ສ່ວນ verb ບວກ ing ເຮົາເອີ້ນວ່າ gerund ເນາະ gerund. ຊື່ຂອງມັນ. ສອງຢ່າງນີ້ເນາະ to ບວກ verb ຫຼື verb ບວກ ing, to infinitive ນີ້ ຫຼືວ່າ gerund ນີ້ ມັນເຮັດໜ້າທີ່ໃນການທີ່ຈະປ່ຽນ verb ກາຍເປັນຄຳນາມ. ແລ້ວເມື່ອ verb ທີ່ຢູ່ໃນປະໂຫຍກນັ້ນນັ້ນ ຖືກເອົາ to ນຳໜ້າ ຫຼືຖືກເອົາ ing ນຳຫຼັງນັ້ນ ມັນຈະເຮັດໃຫ້ເຫຼືອ verb ພຽງຕົວດຽວ ແລະ ມັນຈຶ່ງຈະຖືກຕ້ອງຕາມຫຼັກການຂອງພາສາອັງກິດເນາະ. ເຮົາມາເບິ່ງຕົວຢ່າງ ພາສາລາວຂອງເຮົາ ເຊັ່ນຕົວຢ່າງວ່າ ພວກເຮົາຕ້ອງການຊ່ວຍເຫຼືອພວກເຂົາສ້ອມແປງລົດ. ພາສາລາວເຮົາເວົ້າແບບນີ້ນີ້ ຖືວ່າຖືກຕ້ອງແລ້ວ ບໍ່ມີແມ່ນຫຍັງຕ້ອງໄດ້ປ່ຽນ ຫຼືວ່າຕ້ອງໄດ້ແກ້ໄຂເລີຍ. ຕ້ອງການເປັນຄຳກຳມະ ສະແດງເຖິງອາລົມເນາະ. ຊ່ວຍເຫຼືອເປັນຄຳກຳມະອີກຄຳໜຶ່ງ ໝາຍຄວາມວ່າມີສອງຄຳແລ້ວ ແລະ ສ້ອມແປງຖືວ່າເປັນຄຳກຳມະຕົວທີສາມເນາະ. ຕາມໂຄງສ້າງແລ້ວ ເຮົາຈະມີໄດ້ພຽງແຕ່ verb ຕົວທີໜຶ່ງຕົວນີ້ນີ້. ສ່ວນຖ້າມີຕົວທີສອງ ຕົວທີສາມເຂົ້າມານີ້ ຕ້ອງໄດ້ຕື່ມ to ນຳໜ້າ ຫຼືຕື່ມ ing ເພື່ອໃຫ້ມັນກາຍເປັນຄຳນາມ. ແລະ ຕົວນີ້ເມື່ອຕື່ມ to ຕົວນີ້ເມື່ອຕື່ມ ing ແລ້ວ ມັນຊ້ຳກັບວ່າເທົ່າກັບຄຳນາມແລ້ວ ຈະເຫຼືອແຕ່ verb ພຽງຕົວດຽວເນາະ. ອັນນີ້ຖືວ່າເປັນຫຼັກການຂອງມັນ. ຕົວນີ້ນີ້ຄ່ອນຂ້າງຈະຊັບຊ້ອນໜ້ອຍໜຶ່ງເນາະ ໃຫ້ທຸກຄົນລອງຟັງດີໆເບິ່ງເນາະ. ຖ້າວ່າຕົວໃດບໍ່ເຂົ້າໃຈກໍສາມາດຄອມເມັນຖາມຂ້າພະເຈົ້າຄືນໄດ້ເນາະ. ພວກເຮົາຕ້ອງການຊ່ວຍເຫຼືອພວກເຂົາສ້ອມແປງລົດ. ພາສາລາວເຮົານີ້ຖືວ່າຖືກຕ້ອງລະ. ບັດນີ້ເຮົາມາເບິ່ງເນາະ ມາເບິ່ງວ່າພາສາອັງກິດບັດນີ້. ພາສາອັງກິດເຮົາຂຽນວ່າ I want, I ຖືວ່າເປັນ subject, want ຖືວ່າເປັນ verb ຕົວທີໜຶ່ງ ຕາມໂຄງສ້າງເລີຍເນາະ. I ຖືວ່າເປັນ subject, want ຖືວ່າເປັນ verb ຕົວທີໜຶ່ງ. ບັດນີ້ເຮົາມາຕໍ່ດ້ວຍ verb ຕົວ help ເນາະ ແປວ່າຕ້ອງຊ່ວຍເຫຼືອ ເປັນ verb ຕົວທີສອງ. ເຮົາໃສ່ to ນຳໜ້າ ເຫັນບໍ່? ຄຳກຳມະຕົວທີສອງຈະກາຍເປັນຄຳນາມໄປທັນທີເນາະ ເມື່ອຖືກຕື່ມ to ນຳໜ້າ. ສະນັ້ນເຮົາຈະບໍ່ມີ verb ຕົວທີສອງແລ້ວ, ຕົວນີ້ຈະເທົ່າກັບຄຳນາມໄປໃນທັນທີເນາະ. ສະຫຼຸບງ່າຍໆ ຢູ່ໃນປະໂຫຍກດຽວຕ້ອງມີຄຳກຳມະພຽງຕົວດຽວ. ຖ້າມີຄຳກຳມະຫຼາຍກວ່າໜຶ່ງໂຕ ຕ້ອງເອົາ to ມານຳໜ້າເນາະ ຫຼືວ່າຕື່ມ ing ໃຫ້ມັນ. ບັດນີ້ເຮົາມາເບິ່ງ I want to help them, them ແປວ່າພວກເຂົາເນາະ, fixing, fix ແປວ່າສ້ອມແປງ ນີ້ ສ້ອມແປງເນາະ. ເຮົາຕ້ອງຕື່ມ ing ເຂົ້າໄປ. ຖ້າເຮົາໄປໃສ່ fix ທຳມະດານີ້ນະ ປະໂຫຍກນີ້ເປັນຜິດເລີຍ. ສະນັ້ນຜິດຫຼັກການໄວຍາກອນແຫຼະ. ເວລາເຮົາເອົາໄປເວົ້ານີ້ເວົ້າໄດ້ເນາະ ທຸກຄົນເຂົ້າໃຈ, ແຕ່ຖ້າຈະເວົ້າໃຫ້ມັນຖືກນີ້ມັນບໍ່ຖືກ. ສະນັ້ນຫຼັກການຂອງມັນເຮົາຕ້ອງເຂົ້າໃຈເລີຍວ່າ ເມື່ອມີຄຳກຳມະຫຼາຍກວ່າຄຳດຽວ ຫຼືວ່າຫຼາຍກວ່າໜຶ່ງຄຳ, ສິ່ງທີ່ເຮົາຕ້ອງເຮັດກໍຄືຕ້ອງຕື່ມ to ຫຼືຕື່ມ ing ໃຫ້ມັນເນາະ. ສະນັ້ນປະໂຫຍກນີ້ທີ່ຈະຖືກຕ້ອງແທ້ໆ ຕ້ອງແມ່ນ I want to help them fixing their car ຈະເປັນແບບນັ້ນ. ຄຳກຳມະຕົວທີສາມຈະກາຍເປັນຄຳນາມເນາະ ເມື່ອຖືກຕື່ມ ing ຕາມຫຼັງ. ໃຫ້ເຂົ້າໃຈແບບນັ້ນເນາະ. ສະນັ້ນ ຢູ່ໃນຂໍ້ນີ້ກໍຄືໃຫ້ເຂົ້າໃຈວ່າ ການໃຊ້ຄຳກຳມະໃນພາສາອັງກິດ ແລະ ພາສາລາວນັ້ນແຕກຕ່າງກັນ. ໃນພາສາລາວນັ້ນສາມາດມີຄຳກຳມະໄດ້ຫຼາຍຄຳຢູ່ໃນປະໂຫຍກດຽວ, ແຕ່ຢູ່ໃນພາສາອັງກິດນັ້ນ ຖ້າເຈົ້າມີຄຳກຳມະຫຼາຍກວ່າໜຶ່ງຄຳຢູ່ໃນປະໂຫຍກ, ຕ້ອງໄດ້ປ່ຽນຄຳກຳມະໂຕທີສອງ ແລະ ໂຕຖັດໆໆໄປເນາະ, ໂຕທີສາມ ໂຕທີສີ່ ໃຫ້ກາຍເປັນຄຳນາມໂດຍການຕື່ມ to ໃຫ້ກາຍເປັນ infinitive ເນາະ ແລະ ຕື່ມ ing ໃຫ້ກາຍເປັນ gerund ເພື່ອໃຫ້ຄຳກຳມະເຫຼົ່ານັ້ນເນາະ ກາຍເປັນຄຳນາມ. ສະນັ້ນ ເມື່ອຄຳອື່ນໆກາຍເປັນຄຳນາມ, ປະໂຫຍກກໍຈະກາຍເປັນ subject ບວກໃຫ້ verb ບວກໃຫ້ຄຳນາມ ບວກໃຫ້ຄຳນາມໄປ, ຊຶ່ງຄຳນາມກໍເປັນ object ນັ້ນແຫຼະເນາະ. ສະນັ້ນ ໂຕນີ້ນີ້ໃຫ້ເຂົ້າໃຈວ່າຄວາມແຕກຕ່າງຂອງມັນກໍຄື ການໃຊ້ຄຳກຳມະ ມັນຈະຕ່າງກັນເລີຍເນາະ. ໂອເຄ ຢູ່ໃນຂໍ້ນີ້ຮູ້ສຶກວ່າອາດຈະມີຫຼາຍໆຄົນນັ້ນບໍ່ເຂົ້າໃຈ ຫຼື ງົງເນາະ. ສະນັ້ນບໍ່ເຂົ້າໃຈໂຕໃດອາດຈະ inbox ເນາະ ຫຼືວ່າຄອມເມັນຖາມໄດ້ ບໍ່ມີບັນຫາຫຍັງເນາະ. ດຽວຂ້າພະເຈົ້າຈະພະຍາຍາມອະທິບາຍໃຫ້ເຂົ້າໃຈໄດ້ງ່າຍທີ່ສຸດເນາະ. ແລະ ທີ່ສຳຄັນກໍຄື ຖ້າວ່າເຮົາຢາກເຂົ້າໃຈງ່າຍຢູ່ໃນຂໍ້ນີ້ ກໍຄືພະຍາຍາມແຕ່ງປະໂຫຍກເນາະ ທີ່ເປັນຕົວຢ່າງ ເອົາຄຳກຳມະຫຼາຍກວ່າໜຶ່ງຄຳມາເບິ່ງເນາະ. ເຊັ່ນຕົວຢ່າງວ່າ ຂ້ອຍຕ້ອງການຊ່ວຍເຫຼືອພວກເຂົານີ້ ມີສາມຄຳກຳມະ. ເຊັ່ນຕົວຢ່າງວ່າ ຂ້ອຍຕ້ອງການຮຽນພາສາອັງກິດ. ຂ້ອຍຕ້ອງການຮຽນພາສາອັງກິດ I want, want ເປັນກຳມະຕົວທີໜຶ່ງ. ເປັນຫຍັງເຮົາຈຶ່ງເວົ້າວ່າ I want to learn? ນັ້ນແຫຼະຄືເຫດຜົນທີ່ຕ້ອງໄດ້ໃຊ້ to ນຳໜ້າ learn ກໍຍ້ອນວ່າເຮົາຈະປ່ຽນ learn ໃຫ້ກາຍເປັນຄຳນາມ. ຖ້າສົມມຸດວ່າຂ້ອຍຂຽນແຕ່ວ່າ I want learn English ຫຼາຍໆຄົນຄືຊິຂັດຫູເນາະ ເພາະວ່າບໍ່ຄ່ອຍໄດ້ຍິນວ່າ I want learn English. ຄົນທີ່ບໍ່ເຂົ້າໃຈຫຼັກການເທົ່ານັ້ນທີ່ຈະເວົ້າແບບນັ້ນ. ສະນັ້ນ I want to learn, I want to eat, I want to sleep. ຂ້ອຍຕ້ອງການນອນ, ຂ້ອຍຕ້ອງການກິນ ຫຼືວ່າ I want sleeping, I want learning, I want eating. ຖືກຕ້ອງເບິດເນາະ. ເຮົາຈະໃຊ້ to ນຳໜ້າກໍໄດ້ ຫຼືຈະໃຊ້ ing ນຳຫຼັງກໍໄດ້. ໝາຍຄວາມວ່າເມື່ອໃດກໍແຕ່ທີ່ມີ verb ຫຼາຍກວ່າໜຶ່ງໂຕ ເຮົາຕ້ອງໄດ້ໃຊ້ to ຫຼືໃຊ້ ing ມາປ່ຽນ verb ເຫຼົ່ານັ້ນໃຫ້ກາຍເປັນຄຳນາມເນາະ. ສະນັ້ນເຮົາຈະໄດ້ຍິນຢູ່ຕະຫຼອດ ແລ້ວເຮົາຈະຄຸ້ນເລີຍ. I want to go to school. I like to walk in the morning. ຂ້ອຍມັກຍ່າງເນາະ. ສະນັ້ນຈະມີ to, I like walking in the morning ຈະມີ ing ເຂົ້າມາເມື່ອມັນມີ verb ຫຼາຍກວ່າໜຶ່ງໂຕ. ສະນັ້ນອັນນີ້ຄືຂໍ້ທີສີ່ເນາະ ສຳລັບການປຽບທຽບຄວາມແຕກຕ່າງລະຫວ່າງພາສາ. ດຽວເຮົາໄປເບິ່ງຂໍ້ທີຫ້າແລ້ວບັດນີ້. ສຳລັບຂໍ້ທີຫ້າເນາະ ໝາຍເຖິງການປະສົມຄຳ ຫຼືເຮົາເອີ້ນວ່າ compound word. ຢູ່ໃນການປະສົມຄຳນີ້ ຢູ່ໃນພາສາລາວເຮົານີ້ກໍຄື ການປະສົມຄຳກໍຄື ເອົາຄຳບວກຄຳກາຍເປັນຄຳໃໝ່ເນາະ. ເຊັ່ນຕົວຢ່າງ ເອົາເຮືອມາບວກໃຫ້ໄຟ ມັນຈະກາຍເປັນເຮືອໄຟເນາະ. ເອົາບຸລຸດບວກໃຫ້ໄປສະນີ ກໍຈະກາຍເປັນບຸລຸດໄປສະນີ. ສະຖານີບວກໃຫ້ລົດເມ ມັນກໍຈະກາຍເປັນສະຖານີລົດເມ. ຊຶ່ງພວກນີ້ນີ້ເຮົາໜ້າຈະເຂົ້າໃຈຢູ່ແລ້ວເນາະ. ຖ້າຜູ້ໃດໄດ້ຮຽນໄວຍາກອນລາວຈະເຂົ້າໃຈວ່າ ຄຳປະສົມໝາຍເຖິງກຸ່ມຄຳໜຶ່ງເນາະ ທີ່ໄດ້ມາຈາກຄຳບວກຄຳເນາະ. ໝາຍຄວາມວ່າໄດ້ຄຳໜຶ່ງມາບວກໃຫ້ອີກຄຳໜຶ່ງກາຍເປັນຄຳປະສົມ ຊຶ່ງຈະມີຄວາມໝາຍເປັນອັນໃໝ່ຂຶ້ນໄປ. ອັນນີ້ແມ່ນຄວາມໝາຍໃນພາສາລາວ. ຄວາມໝາຍໃນພາສາອັງກິດກໍຄືກັນເນາະ. ຄຳປະສົມ ຫຼືວ່າ compound word ໝາຍເຖິງກຸ່ມຄຳໜຶ່ງທີ່ໄດ້ຈາກການປະກອບຄຳຈາກຄຳນາມບວກໃຫ້ຄຳນາມອີ່ຫຍັງຕ່າງໆແບບນັ້ນ ແລ້ວກາຍເປັນຄຳໃໝ່. ແຕ່ບັດນີ້ສິ່ງທີ່ມັນແຕກຕ່າງເນາະ ສິ່ງທີ່ມັນແຕກຕ່າງຈາກພາສາລາວກໍຄື ເຮົາມາເບິ່ງ ເປັນຫຍັງພາສາອັງກິດເຮືອໄຟ ເຂົາເຈົ້າຈຶ່ງຄືບໍ່ໃຊ້ຄຳວ່າເຮືອກັບ boat ແລ້ວບວກໃຫ້ light, light ແປວ່າໄຟເນາະ, boat light ແປວ່າເຮືອໄຟ. ບຸລຸດໄປສະນີ ບຸລຸດໝາຍເຖິງ man ໄປສະນີແມ່ນ post ເປັນຫຍັງຄືບໍ່ວ່າ man post ເນາະ? ພາສາອັງກິດເຮັດກົງກັນຂ້າມກັບເຮົາ ໝາຍຄວາມວ່າຄຳໃດທີ່ຢູ່ທາງໜ້າ ຄຳໃດທີ່ເປັນພາສາລາວ ຕ້ອງປີ້ນກັບໄປທາງຫຼັງໝົດ. ເຊັ່ນຕົວຢ່າງວ່າເຮືອໄຟນີ້ ໄຟຕ້ອງຂຶ້ນມາທາງໜ້າ ເຮືອຕ້ອງເອົາໄປທາງຫຼັງ. ບຸລຸດໄປສະນີ ໄປສະນີຕ້ອງມາທາງໜ້າ ບຸລຸດຕ້ອງເອົາໄປທາງຫຼັງ ປີ້ນກັນເນາະ. ສະຖານີບວກໃຫ້ລົດເມ ລົດເມຕ້ອງເອົາໄປທາງໜ້າ ສະຖານີຕ້ອງເອົາມາທາງຫຼັງ. ຕົວຢ່າງ light boat, boat ແປວ່າເຮືອ light ແປວ່າໄຟ ແປກໍຕ້ອງແປຫຼັງກັບ ແປເຮືອກ່ອນແລ້ວຈຶ່ງໄປແປໄຟ. Postman, postman ໝາຍເຖິງບຸລຸດໄປສະນີ man ແປບຸລຸດກ່ອນແລ້ວຈຶ່ງແປໄປສະນີ. Bus station ຕ້ອງແປສະຖານີກ່ອນແລ້ວຈຶ່ງແປລົດເມເນາະ. ສະນັ້ນ ການປະສົມຄຳຢູ່ໃນພາສາອັງກິດ ແລະ ພາສາລາວນັ້ນແຕກຕ່າງກັນ. ພາສາອັງກິດນັ້ນ ເມື່ອເຮົາເອົາພາສາລາວນີ້ໄປປະກອບເປັນພາສາອັງກິດນັ້ນ ຄຳໃດທີ່ຢູ່ຫຼັງສຸດຕ້ອງເອົາມາທາງໜ້າສຸດ, ຄຳໃດທີ່ຢູ່ໜ້າສຸດຕ້ອງເອົາໄປຫຼັງສຸດເນາະ ໃຫ້ເຂົ້າໃຈແບບນັ້ນ. ເຊັ່ນຕົວຢ່າງວ່າ ເມືອງມໍລະດົກໂລກ ມີສາມຄຳເນາະ. ພາສາລາວເຮົາຄືເອົາເມືອງບວກໃຫ້ມໍລະດົກ ແລ້ວໄປບວກໃຫ້ໂລກ ກາຍເປັນເມືອງມໍລະດົກໂລກ. ບັດນີ້ເຮົາຈະມາແຕ່ງເປັນພາສາອັງກິດເດ້ ເຮົາຕ້ອງເອົາຄຳວ່າໂລກຂຶ້ນມາທາງໜ້າ ເອົາຄຳວ່າມໍລະດົກມາປະໄວ້ເຄິ່ງກາງ ເຄິ່ງກາງຄືເກົ່າເນາະ ແລະ ເອົາຄຳວ່າເມືອງໄປປະໄວ້ທາງຫຼັງ ແມ່ນບໍ່? ສະນັ້ນ ເວລາທີ່ເຮົາຈະເວົ້າວ່າເມືອງມໍລະດົກໂລກໃນພາສາອັງກິດກໍຄື ໂລກກ່ອນເນາະ world ມໍລະດົກ heritage ເມືອງໄປຢູ່ທາງຫຼັງ city ຫຼືວ່າ town World Heritage Town ເນາະ. ສະນັ້ນ ການປະກອບຄຳໃນພາສາລາວ ແລະ ພາສາອັງກິດນັ້ນແຕກຕ່າງກັນ. ຄຳໃດທີ່ຢູ່ທາງໜ້າຂອງພາສາລາວຕ້ອງເອົາໄປທາງຫຼັງ, ຄຳໃດທີ່ຢູ່ທາງຫຼັງຕ້ອງເອົາມາທາງໜ້າ, ລຽງຕາມລຳດັບຂອງມັນຕາມຕົວຢ່າງທີ່ຍົກໄປຫັ້ນແຫຼະເນາະ. ສະນັ້ນ ອັນນີ້ຖືວ່າເປັນຫ້າສິ່ງທີ່ຜູ້ໃດກໍແຕ່ເນາະ ທີ່ຮຽນພາສາອັງກິດ, ອັນນີ້ຖືວ່າເປັນສິ່ງທີ່ບົ່ງບອກເຖິງຄວາມແຕກຕ່າງຂອງພາສາອັງກິດ ແລະ ພາສາລາວເລີຍວ່າ ເຮົາຄວນຈະເຂົ້າໃຈໃນຫ້າຈຸດນີ້. ບໍ່ວ່າຈະໄປຮຽນພາສາຝຣັ່ງ, ພາສາຍີ່ປຸ່ນ, ພາສາຈີນ, ເຮົາຕ້ອງເຂົ້າໃຈກ່ອນວ່າຫ້າຈຸດນີ້ມັນແຕກຕ່າງກັນບໍ່ເນາະ. ເມື່ອເຮົາເຂົ້າໃຈຫ້າຈຸດນີ້ແລ້ວ ທຸກຢ່າງຈະງ່າຍໄປເອງ. ແລະ ນີ້ກໍຖືວ່າເປັນຂໍ້ທີສອງເນາະ ຫົວຂໍ້ຂອງມັນກໍຄືຂາດການປຽບທຽບດ້ານພາສາ. ເມື່ອເຮົາບໍ່ເຂົ້າໃຈພາສາຂອງເຮົາເນາະ ເຮົາກໍຈະບໍ່ສາມາດປຽບທຽບໄດ້. ສະນັ້ນ ຂໍ້ທີໜຶ່ງເຮົາເວົ້າໄປແລ້ວ ພື້ນຖານໄວຍາກອນລາວທີ່ເຮົາຕ້ອງເຂົ້າໃຈມີຫຍັງແດ່ ແລະ ອັນນີ້ແມ່ນຂໍ້ທີສອງ ກໍຄືການປຽບທຽບດ້ານພາສາເນາະ. ເຮົາຕ້ອງປຽບທຽບໃຫ້ມັນໄດ້ວ່າ ໃນແຕ່ລະຈຸດ ຫຼືວ່າໃນແຕ່ລະແງ່ຂອງພາສານັ້ນ ຂອງເຮົາກັບຂອງເຂົາເຈົ້າຕ່າງກັນແບບໃດເນາະ. ສະນັ້ນ ເມື່ອເຮົາໄດ້ຂອງເຮົາຢູ່ແລ້ວ ເມື່ອເຮົາໄປປຽບທຽບ ອ້າວ ໂຕນີ້ມັນຄືກັນ ເຮົາກໍໄດ້ໄປໃນໂຕເລີຍຂອງພາສານັ້ນເນາະ. ເຊັ່ນຕົວຢ່າງວ່າ ຂ້າພະເຈົ້າເຄີຍຮຽນພາສາຍີ່ປຸ່ນເນາະ. ພາສາຍີ່ປຸ່ນນີ້ໂຄງສ້າງຂອງມັນ ເຮົາເລີ່ມຈາກໂຄງສ້າງກ່ອນ. ໂຄງສ້າງຂອງພາສາຍີ່ປຸ່ນນີ້ກໍຄື ຈະບໍ່ແມ່ນ subject ບວກ verb ບວກ object. ພາສາຍີ່ປຸ່ນນີ້ subject ບວກໃຫ້ object ແລ້ວຈຶ່ງບວກໃຫ້ verb. ສະນັ້ນ ໂຄງສ້າງນີ້ມັນຕ່າງກັນເລີຍ. ເຈົ້າຈະໄປເວົ້າວ່າ ຂ້ອຍກິນເຂົ້ານີ້ບໍ່ໄດ້. ພາສາຍີ່ປຸ່ນຕ້ອງແມ່ນຂ້ອຍ ເຂົ້າ ແລ້ວຈຶ່ງກິນ. ນີ້ເຮັດໃຫ້ເຮົາເຫັນແລ້ວວ່າ ໂອ້ ເວລາຈະແຕ່ງປະໂຫຍກຂອງພາສາຍີ່ປຸ່ນເນາະ ພາສາຝຣັ່ງກໍຈະຄ້າຍໆກັນ. ຄິດໄດ້ວ່າພາສາຝຣັ່ງກໍໜ້າຈະຄ້າຍໆກັບພາສາຍີ່ປຸ່ນ ກໍຄື subject ບວກໃຫ້ object ແລ້ວຈຶ່ງໄປບວກໃຫ້ verb. ຂ້ອຍໄປໂຮງຮຽນກໍຄືຂ້ອຍ ໂຮງຮຽນ ໄປ. ຂ້ອຍກິນເຂົ້າກໍຄືຂ້ອຍ ເຂົ້າ ກິນ. ເມື່ອເຮົາເຫັນເຖິງຄວາມແຕກຕ່າງແລ້ວ ເຮົາເຂົ້າໃຈໄດ້ເລີຍວ່າຈະໄປແຕ່ງປະໂຫຍກຂອງພາສານັ້ນນີ້ ເຈົ້າຕ້ອງເວົ້າບໍ່ຄືພາສາລາວ. ຂ້ອຍ ເຂົ້າ ກິນ ບໍ່ແມ່ນຂ້ອຍກິນເຂົ້າເນາະ. ສອງມາ ເວົ້າເລື່ອງສ້າງຄຳຖາມ, ປະໂຫຍກຄຳຖາມ. ປະໂຫຍກຄຳຖາມໃນພາສາຍີ່ປຸ່ນຕົວຢ່າງ ສ້າງຈາກທາງຫຼັງ ຄືກັບພາສາລາວນັ້ນແຫຼະ. ນີ້ມັນກໍແຕກຕ່າງຈາກພາສາອັງກິດແລ້ວ. ສະນັ້ນມັນກໍຄືກັບພາສາລາວ. ສິ່ງທີ່ເຮົາປຽບທຽບພວກນີ້ແຫຼະ ເຮັດໃຫ້ເຮົາໄດ້ປຽບ ແລະ ເຮັດໃຫ້ເຮົາເຂົ້າໃຈໄດ້ໄວກວ່າຄົນອື່ນ ໂດຍທີ່ເຮົາບໍ່ຈຳເປັນຕ້ອງໄປຈື່ຫຼາຍໆຢ່າງເນາະ ທີ່ເຮົາບໍ່ຄວນຈະໄປຈື່ ຊຶ່ງເຮົາຄວນຈະເຂົ້າໃຈຫຼາຍກວ່າ. ສະນັ້ນສິ່ງພວກນີ້ແຫຼະເນາະ ເປັນສິ່ງທີ່ເຊື່ອວ່າບໍ່ຄ່ອຍຈະມີຜູ້ໃດເອົາມາສອນເນາະ ເພາະວ່າຫຼາຍໆຄົນກໍອາດຈະຍັງບໍ່ທັນເຂົ້າໃຈເລິກເຖິງຈຸດນີ້ເນາະ ວ່າເປັນຫຍັງເຮົາຄືບໍ່ໃຊ້ສິ່ງທີ່ເຮົາມີຢູ່ ກໍຄືພາສາແມ່ເຮົານີ້ແຫຼະ ໄປປຽບທຽບ ໄປຮຽນ ໄປຕໍ່ຍອດໃນການຮຽນພາສາຕ່າງປະເທດ. ບໍ່ມີຜູ້ໃດຈະຄ່ອຍຈະເຫັນປະໂຫຍດໃນຈຸດນີ້ເນາະ. ແຕ່ອັນນີ້ກໍຖືວ່າ ແຕ່ບໍ່ໄດ້ໝາຍຄວາມວ່າຫຼັກການ ຫຼື ວິທີຂອງຄົນອື່ນມັນຜິດ. ອັນນີ້ຖືວ່າເປັນຫຼັກການ ຫຼືວ່າເປັນວິທີທີ່ຂ້າພະເຈົ້າໃຊ້ຮຽນພາສາອັງກິດ ແລ້ວຂ້າພະເຈົ້າຮູ້ສຶກວ່າມັນ make sense ມັນໄດ້ໄວເນາະ ມັນເຮັດໃຫ້ເຮົາເຂົ້າໃຈໄວ ແລ້ວກໍຢາກແບ່ງປັນໃຫ້ແຕ່ລະຄົນມາລອງເອົາໄປເຮັດເບິ່ງເນາະວ່າ ການຮຽນພາສາອັງກິດໃນສະໄຕນີ້ເນາະ ຫຼືວ່າໃນແບບທີ່ຂ້າພະເຈົ້າແນະນຳນີ້ ມັນຈະໄດ້ຜົນໄວບໍ່ເນາະ. ແລະ ນີ້ກໍຄືຫ້າຂໍ້ເນາະ ທີ່ເຮົາປຽບທຽບໃຫ້ກັນເບິ່ງ ລະຫວ່າງພາສາອັງກິດກັບພາສາລາວ ວ່າມັນມີຂໍ້ທີ່ມັນຄືກັນ ຫຼື ມັນຕ່າງກັນແບບໃດ. ຊຶ່ງໂຕນີ້ຖືວ່າເປັນສິ່ງທີ່ສຳຄັນຫຼາຍ ທີ່ຢາກໃຫ້ແຕ່ລະຄົນນັ້ນລອງທົບທວນເນາະ ແລະ ລອງເບິ່ງໄປແຕ່ລະຂໍ້ ແຕ່ລະຂໍ້ເບິ່ງວ່າ ສິ່ງທີ່ເຮົາຮຽນມານີ້ ເຮົາເຄີຍຄິດແບບນີ້ບໍ່? ເຮົາເຄີຍປຽບທຽບແບບນີ້ບໍ່ເນາະ? ແລະ ຫວັງວ່າຢູ່ໃນຂໍ້ນີ້ກໍຈະເຮັດໃຫ້ຫຼາຍໆຄົນນັ້ນພໍຈະ ເອີ້ນວ່າພໍຈະເຂົ້າໃຈເນາະ ແລະ ພໍຈະເຫັນຊ່ອງທາງວ່າ ໂອ້ ພາສາອັງກິດນັ້ນ ມັນກໍບໍ່ໄດ້ຍາກ ຖ້າວ່າເຮົາຮຽນໃຫ້ມັນຖືກຈຸດ ແລະ ເຮົາພະຍາຍາມປຽບທຽບໃຫ້ຫຼາຍທີ່ສຸດເນາະ. ສະນັ້ນຢູ່ໃນວິດີໂອນີ້ ຂ້າພະເຈົ້າຈະຂໍຈົບໄວ້ພຽງເທົ່ານີ້ເນາະ ຢູ່ໃນຂໍ້ນີ້. ດຽວເຮົາເຈີກັນຢູ່ໃນ EP ຖັດໄປເນາະ. ຂໍຂອບໃຈ.